ພົບກັບດາດ້າອີກແລ້ວກັບຮອນດ້າພາມ່ວນເນາະ ແລະ ຕອນນີ້ເຮົາຢູ່ໄອເຕັກມໍເນາະ ສູນອາຫານຂອງໄອເຕັກມໍນັ້ນເອງເນາະ. ດຽວເຮົາມາເບິ່ງວ່າແມ່ນໃຜຈະມາຫຼິ້ນກິດຈະກຳນຳພວກເຮົາ ມາເລີຍ. ເພິ່ນ ເຂົາຂໍສຳພາດແດ່ໄດ້ບໍ່? ເພິ່ນມາກັບໃຜ? ເຮົາມານຳໝູ່ເຈົ້າ. ມານຳໝູ່ສອງຄົນນີ້ ຂີ່ລົດຫຍັງມາ? ຂີ່ລົດໃຫຍ່ເຈົ້າ. ຂີ່ລົດໃຫຍ່ ປ້າ ລົດໃຫຍ່ ລົດໃຫຍ່ເປັນມີສອງລໍ້ຫຼືສີ່ລໍ້? ໂອ້ ສີ່ລໍ້ຕົວະ. ແລ້ວຮູ້ຈັກແບຣນຮອນດ້າຂອງພວກເຮົາບໍ່? ໂດຍ ຮູ້. ເຄີຍໃຊ້ບໍ່? ສ່ວນຫຼາຍກໍນັ່ງນຳໝູ່ເຈົ້າ. ສ່ວນຫຼາຍແມ່ນນັ່ງນຳໝູ່. ລົດຈັກຫຼືລົດໃຫຍ່? ທັງລົດຈັກທັງລົດໃຫຍ່. ອໍ ເພາະວ່າແບຣນຮອນດ້າຂອງເຮົາມີທັງລົດຈັກແລະລົດໃຫຍ່ກັນເລີຍເນາະ. ເຮົາຈະມາຖາມກ່ອນວ່າລົດຮອນດ້າຂອງເຮົານີ້ນະ ນັ່ງແລ້ວຮູ້ສຶກວ່າດີແນວໃດ? ມັນສະດວກສະບາຍຫຼາຍກວ່າຫັ້ນນະ ເຊັ່ນວ່າແບບເຮົາຢາກນັ່ງແບບ ຊິວ່າແນວໃດ ມັກນອນ ມັກນອນ ແມ່ນ ມັກນອນ. ເຂົາຖາມເພິ່ນໄດ້ເທົ່ານີ້ແຫຼະ ຂອບໃຈເດີ. ດຽວເຂົາຈະເອົາຕຸກກະຕາໃຫ້ເພິ່ນເລີຍ ຕັນກໍໄດ້. ຂອບໃຈເດີ ຂອບໃຈຫຼາຍໆ. ຂໍຖາມເຈົ້າແດ່ ເຈົ້າຮູ້ຈັກແບຣນລົດຮອນດ້າບໍ່? ຮູ້ຈັກຄັບ ຮູ້ຈັກ. ຮູ້ຈັກຫວາ? ແມ່ນ. ປົກກະຕິຂີ່ລົດຈັກຫຼືລົດໃຫຍ່? ລົດຈັກຄັບ. ຂີ່ລົດຈັກ. ລົດຈັກກະແມ່ນລົດຫຍັງ ຍີ່ຫໍ້ຫຍັງ ຂີ່ເປັນສ່ວນຫຼາຍ? ເວບໄອ. ເວບໄອ ເວບໄອກະແມ່ນມາຈາກຮອນດ້າເຮົານັ້ນເອງ. ຮູ້ສຶກວ່າຂີ່ເປັນແນວໃດ ຄັກບໍ່? ມ່ວນ ຂັບຂີ່ສະບາຍ. ຂັບຂີ່ສະບາຍ ເນາະ. ແມ່ນ ນິ້ມດີ. ນິ້ມດີ ຂັບຂີ່ສະບາຍ ນິ້ມດີ. ເພິ່ນວ່າ ດຽວເຮົາຈະມອບຂອງລາງວັນໃຫ້. ຂອບໃຈເດີ. ສະບາຍດີ ຊື່ຫຍັງ? ຊື່ສາຍພອນ. ຊື່ສາຍພອນ. ສະບາຍດີເອື້ອຍ ຫຍັບມາເລີຍ. ເອື້ອຍຊື່ຫຍັງ? ຈ້າ. ມື້ນີ້ເຮົາມີຄຳຖາມ ປົກກະຕິນີ້ຂີ່ລົດຈັກຫຼືລົດໃຫຍ່? ລົດຈັກ. ມັກລົດຈັກ ມັກແວ່ນ. ແລ້ວລົດຢູ່ບ້ານໃຊ້ລົດຈັກແມ່ນຍີ່ຫໍ້ໃດ? ເວບ 100. ເວບ 100 ກໍເປັນລົດຂອງຮອນດ້າຂອງເຮົານັ້ນເອງເນາະ. ຮູ້ສຶກເປັນຈັ່ງໃດ ຂັບມ່ວນບໍ່? ມ່ວນ ມ່ວນ ມ່ວນ. ແລ້ວແບບເວລາທີ່ແບບແຕ່ລະເດືອນເຮົາໄດ້ປ່ຽນນ້ຳມັນເຄື່ອງນະ ປ່ຽນດຸບໍ່ ຫຼືວ່າ 2 ເດືອນປ່ຽນ? 2 ເດືອນ 3 ເດືອນປ່ຽນ. ປ້າ 2 ເດືອນ 3 ເດືອນປ່ຽນ ກໍສະແດງວ່າລົດເຮົາມັນທົນທານດີແມ່ນບໍ່? ນ້ຳມັນເຄື່ອງທົນທານເດີທຸກຄົນ. ຂໍຂອບໃຈເດີ ດຽວບໍ່ລົບກວນເພິ່ນຊະ. ມອບໃຫ້ແບບຊຶ້ງໆ ຈັກບາດດູ. ມອບແບບທີ່ຮັກ. ຈັ່ງວ່າຕົກຫຼຸມຮັກເປັນຢ່າງນີ້. ໂດຍ. ສັ່ງຄົນມີຄວາມຮັກ. ສະບາຍດີອ້າຍ ຊື່ວ່າແນວໃດ? ຊື່ສຸກ. ອ້າຍຮູ້ຈັກລົດຮອນດ້າບໍ່? ເຄີຍໃຊ້ບໍ່? ໂອ້ ໃຊ້ມາແຕ່ນ້ອຍ ຮອນດ້າໃຊ້ມາດົນແລ້ວ. ອໍ ຮອນດ້າໃຊ້ມາດົນແລ້ວແມ່ນບໍ່? ອ້າຍໃຊ້ເປັນຍີ່ຫໍ້ໃດ? ຈື່ຍີ່ຫໍ້ ຮອນດ້າ ຕັ້ງແຕ່ລຸ້ນດຣີມພຸ້ນນະ ເລີ່ມມາຕັ້ງແຕ່ ປ້າ ລຸ້ນດຣີມກັນເລີຍ. ຈັ່ງໃດໄວລຸ້ນຍຸກ 80. ອ້າຍຮູ້ສຶກວ່າປະທັບໃຈບໍ່ ເວລາໄດ້ຂັບຂີ່ລົດຂອງຮອນດ້າ? ກໍປະທັບໃຈ ທຸກມື້ນີ້ກໍຍັງໃຊ້ຢູ່ ທຸກມື້ນີ້ກໍ. ອ້າວ ແມ່ນຫວາ ໃຊ້ຢູ່ຫວາ? ປ້າ ເພິ່ນຍັງໃຊ້ຢູ່ ຜ່ານມາຫຼາຍລຸ້ນ. ແຕ່ວ່າອ້າຍເຄີຍມີຄວາມຄິດແບບວ່າ ໂອ້ຍ ຢາກລອງຂີ່ລົດໃຫຍ່ຂອງຮອນດ້າ ເຄີຍມີບໍ່? ກໍເຄີຍຢູ່. ກໍເຄີຍຄິດໄວ້ຢູ່ແມ່ນບໍ່? ແຕ່ຍັງບໍ່ທັນໄດ້ລອງໃນຂອງຮອນດ້າ. ແມ່ນບໍ່? ຍັງບໍ່ໄດ້ລອງ ຢາກລອງບໍ່? ຢາກຢູ່ ມີໂອກາດກໍຊິລອງຢູ່. ຄັນມີໂອກາດແນະນຳໄປສູນພວກເຮົາເລີຍ ລອງຟຣີອ້າຍ. ແນະນຳເລີຍເນາະ. ແນະນຳເດີ ຂໍຂອບໃຈ. ຢ່າລືມໄປຫາພວກເຮົາເດີ. ແລະສຳລັບ EP ນີ້ເນາະ ກໍຈົບລົງໄປແລ້ວ. ດຽວຕິດຕາມຕໍ່ໄປວ່າເຮົາຈະໄປແຈກອີ່ຫຍັງຕໍ່ເນາະ. ສຳລັບ EP ນີ້ ບາຍບາຍ ສະບາຍດີ.